ຖ້າເຮົາຢ້ານຕາຍຢູ່ບໍ່ ບາດນີ້ ພວກພໍ່ພວກແມ່ເຮົາ ຕົນຍາດໂຍມ ຮະ ແມ່ຍ່າເຮົາ ແມ່ຕູ້ແມ່ຍ່າ ຖ້າເຮົາຢ້ານຕາຍຢູ່ບໍ່? ທີ່ຈິງນີ້ ສຳລັບປຸຖຸຊົນໃດ ສຳລັບປຸຖຸຊົນນີ້ນະ ຄວາມຕາຍນີ້ບໍ່ແມ່ນຈຸດສຸດທ້າຍຂອງຊີວິດໃດ. ຖ້າເປັນປຸຖຸຊົນໃດ ປຸຖຸຊົນຄືຄົນທີ່ຍັງມີອາສະວະ ຍັງມີອາສະວະ ມີກິເລດ ມີຕັນຫາ ມີອຸປາທານ. ຄວາມຕາຍຍັງບໍ່ແມ່ນຈຸດສຸດທ້າຍຂອງຊີວິດ. ຍັງບໍ່ແມ່ນທີ່ສຸດຂອງຊີວິດ ໃນຄວາມຕາຍ. ເພາະສະນັ້ນນີ້ ບໍ່ເປັນຕາຢ້ານ ຖ້າເຮົາພິຈາລະນາເບິ່ງເລິກໆ ໂດຍສະເພາະຄົນທີ່ໄດ້ສ້າງຄຸນງາມຄວາມດີແລ້ວ ຄົນທີ່ມີບຸນມີກຸສົນ ມີຄຸນງາມຄວາມດີທີ່ເຕັມປ່ຽມແລ້ວ ແຮ່ງບໍ່ເປັນຕາຢ້ານນະ ແຮ່ງບໍ່ເປັນຕາຢ້ານ. ເປັນຫຍັງຈຶ່ງວ່າບໍ່ເປັນຕາຢ້ານ? ເພາະວ່າຕາຍໄປແລ້ວ ລະຈາກມະນຸດນີ້ ເຮົາຊິໄດ້ໄປສູ່ສຸຄະຕິພູມທີ່ດີ. ແຕ່ວ່າຕ້ອງໝັ້ນໃຈຕົວເອງເດ້ ເຮັດບຸນປະພຶດປະຕິບັດທຳມາໄດ້ດີ ຮັກສາສະພາວະຈິດໃຈເຮົາໄດ້ດີ ຕາຍແລ້ວລະບໍ່ມີບັນຫາ ແຮ່ງດີຊ້ຳ ເພາະວ່າໄດ້ໄປເກີດຢູ່ໃນສຸຄະຕິພູມ ໄປເກີດເປັນເທວະດາ. ຢູ່ໃນມະນຸດນີ້ທຸກເດ້ ທຸກຫຼາຍໆ ທຸກປວດຂີ້ປວດຍ່ຽວ ທຸກເຈັບຫົວຕົວຮ້ອນ ທຸກຫຼາຍ ນີ້ ທຸກເຈັບໄຂ້ໄດ້ປ່ວຍຢູ່ຄູ່ມື້ ທຸກຫາຢູ່ຫາກິນ ລ້ຽງປາກລ້ຽງທ້ອງ ແຕ່ລະມື້ແຕ່ລະເວັນ. ມະນຸດນີ້ຈັດວ່າເປັນດິນແດນທີ່ທຸກທໍລະມານຫຼາຍເຕີບຢູ່. ແຮ່ງຍຸກປັດຈຸບັນນີ້ແຮ່ງເຕັກ ອີ່ຫຍັງກໍເປັນພິດ ອີ່ຫຍັງກໍລຳບາກ ອາກາດບໍ ທຳມະຊາດບໍ ຖືກທຳລາຍ ແຮ່ງເລີ່ມຈະຢູ່ຍາກຂຶ້ນ. ຖ້າເຮົາມີຄຸນງາມຄວາມດີແລ້ວ ລະໂລກນີ້ໄປສູ່ໂລກໜ້າ ດ້ວຍຄຸນຄວາມດີ ດ້ວຍບຸນກຸສົນນີ້ ແຮ່ງສະບາຍ. ໂຕນີ້ຫັ້ນນະ ນີ້ ຄວາມຕາຍຈຶ່ງບໍ່ເປັນເລື່ອງໜ້າຢ້ານ ໂຕນີ້ໄດ໋. ແຕ່ວ່າບາດນີ້ ຕົນຍາດໂຍມ ສ່ຳນີ້ຖືວ່າເປັນທີ່ສຸດຂອງຊີວິດແລ້ວບໍ່? ນະ ເປັນທີ່ສຸດຂອງຊີວິດແລ້ວບໍ່? ໃນທາງພຸດທະສາສະໜານີ້ ຕົນຍາດໂຍມ ເຮົາຈະເປັນຜູ້ບໍ່ຢ້ານຕາຍ ຈົນທຳທີ່ສຸດຂອງຊີວິດໄດ້ຢ່າງແທ້ຈິງ. ຕ້ອງເປັນຜູ້ທີ່ຢູ່ເໜືອຄວາມຕາຍ, ຕາຍເພື່ອທີ່ຈະບໍ່ໄດ້ຕາຍອີກ, ຕາຍແລ້ວສຸດອີ່ຫຼີອະຫຼໍ, ຕາຍແລ້ວບໍ່ຕ້ອງເກີດ, ບໍ່ຕ້ອງໄປ, ບໍ່ຕ້ອງມາ. ເຮົາຈະເຮັດໄດ້ບໍ່? ໂຕນີ້ສຳຄັນ. ໃນທາງພຸດທະສາສະໜານັ້ນ ເພິ່ນເອົາມາລວມລົງຢູ່ໃນບົດສູດທີ່ຄູບາອາຈານເພິ່ນສູດໄປຫວ່າງໜຶ່ງນີ້, ຫຼັກການປະພຶດປະຕິບັດທີ່ຊິເຮັດໃຫ້ເຮົາຕາຍແລ້ວຕາຍອີ່ຫຼີ, ບໍ່ແມ່ນຕາຍຫຼິ້ນໆ, ຕາຍແລ້ວມາຕາຍອີກ, ຕາຍແລ້ວມາຕາຍອີກ, ແຕ່ວ່າຕາຍແລ້ວລະສຸດ. ນີ້ ຕາຍແລ້ວສຸດບໍ່ຜຸດເກີດເກີດຫັ້ນນະ. ຖ້າເຮົາຢາກຕາຍແລ້ວສຸດບໍ່ຜຸດເກີດ, ບໍ່ເກີດມາບໍ່ຕາຍອີກຫັ້ນນະ, ນີ້ຄືເຮັດຕາມທີ່ເພິ່ນບອກຫັ້ນ. ຢ່າງໃນບົດທ້າຍໆທີ່ຄູບາອາຈານເພິ່ນສູດຈະມີ ອະນິດຈາ ວັດຕະ ສັງຂາຣາ ອຸປັດທະວາຍະທຳມິໂນ ອຸປັດຈິດຕະວາ ນິລຸດຊັນຕິ ເຕສັງ ວູປະສະໂມ ສຸໂຂ. ເບື້ອງຕົ້ນກ່າວເຖິງກົດຂອງທຳມະຊາດໄວ້ກ່ອນ. ກົດທຳມະຊາດໄດ້ວ່າ ອະນິດຈາ ວັດຕະ ສັງຂາຣາ ສັງຂານທັງຫຼາຍບໍ່ທ່ຽງໜໍ ນີ້ກົດທຳມະຊາດ. ອຸປັດຈິດຕະວາ ນິລຸດຊັນຕິ ເມື່ອເກີດຂຶ້ນແລ້ວກໍຍ່ອມດັບໄປ. ເຕສັງ ວູປະສະໂມ ສຸໂຂ ຄວາມເຂົ້າໄປສະຫງົບລະງັບສັງຂານ ເປັນຄວາມສຸກຢ່າງຍິ່ງ. ອັນນີ້ຄືກົດເກນ ກົດເກນຂອງທຳມະຊາດ. ເບື້ອງຕົ້ນນີ້ເວົ້າເຖິງວ່າ ສັງຄະຕະທຳມີກົດເກນທີ່ວ່າເກີດຂຶ້ນ, ຕັ້ງຢູ່ ແລະ ດັບໄປ. ຖ້າເຮົາຈະເຂົ້າໄປສະຫງົບລະງັບສັງຂານທີ່ເກີດຂຶ້ນ, ຕັ້ງຢູ່ ແລະ ດັບໄປໄດ້ແນວໃດ? ເຮົາຕ້ອງເຂົ້າໄປສະຫງົບລະງັບ. ເຮັດຈັ່ງໃດຈະສະຫງົບລະງັບໄດ້ບາດນີ້? ອັນນີ້ມັນຈະມາກ່ຽວຢູ່ໃນບົດປັດຈະຍະວິພັງທີ່ຄູບາອາຈານເພິ່ນສູດຍ້ອນມົກໄປຫວ່າງໜຶ່ງນະ. ອາຍະຕະນັງ ແລ້ວກໍໄລ່ໄປ ໂສຕາຍະຕະນັງ ຊິວຫາ ຊິວຫິງ ເພິ່ນ ມັນຈະມີດອກໃນຫັ້ນນະ. ແຕ່ວ່າເວົ້າໂດຍລວມກໍຄືຫຼັກການປະພຶດປະຕິບັດ ເພື່ອທີ່ຈະເຮັດໃຫ້ເຮົານັ້ນຕາຍແລ້ວຕາຍອີ່ຫຼີ. ເອົາຕົນຍາດໂຍມເຮົາຕາຍແລ້ວຕາຍແທ້ໆ. ດຽວນີ້ເຮົາທັງຫຼາຍນັ້ນຕາຍຫຼິ້ນໆ. ເປັນຫຍັງຈຶ່ງວ່າຕາຍຫຼິ້ນໆ? ຕາຍແລ້ວມັນຍັງຊິເກີດມາຕາຍອີກຢູ່. ອັນນັ້ນລະຈຶ່ງວ່າຕາຍຫຼິ້ນໆ. ນີ້ ຈັກໜ້ອຍເຮົານີ້ ເຮົາໄປຈູດໝູ່ ຈັກໜ້ອຍໝູ່ເກີດມາເປັນລູກເປັນຫຼານເຮົາ ມາຈູດເຮົາຕໍ່. ເຮົາກໍເກີດມາໃໝ່ ຈູດກັນໃໝ່. ອັນນີ້ເຂົາເອີ້ນວ່າຕາຍຫຼິ້ນໆ ຕາຍຫຼິ້ນໆ. ດຽວນີ້ນະ ບໍ່ແມ່ນຕາຍອີ່ຫຼີ, ແຕ່ວ່າເຮົາກໍວ່າຕາຍອີ່ຫຼີຫັ້ນລະ. ໂອ້ຍ ຕາຍແທ້ ຕາຍຄັກ ຕາຍວ່າ ເພິ່ນບໍ່ໄດ້ຂຶ້ນມາເດ້ ເພິ່ນຂຽນວ່າໄປບໍ່ກັບ ຫຼັບບໍ່ຕື່ນ ຟື້ນບໍ່ມີ ໜີບໍ່ພົ້ນ ນັ້ນລະຄືຄົນຕາຍ ເພິ່ນວ່າ. ອັນນັ້ນເບິ່ງຕື້ນໆ ແມ່ນຢູ່ ຄືຢູ່ ແຕ່ວ່າມັນເປັນໄປໄດ້ລະບໍ່? ໄປບໍ່ກັບ ຫຼັບບໍ່ຕື່ນ ຟື້ນບໍ່ມີ ໜີບໍ່ພົ້ນ. ຖ້າເບິ່ງຕື້ນໆກໍຖືກ, ແຕ່ວ່າຖ້າເບິ່ງໃນວັດຕະສົງສານ ຖ້າເຮົາຍັງ ມັນຍັງຕາຍຫຼິ້ນໆຢູ່, ມັນບໍ່ໄດ້ຕາຍອີ່ຫຼີ ນີ້ ອັນນະ. ນີ້ອອກຕົນຍາດໂຍມເຮົາ ເວົ້າເຖິງຈັກຂຸ ເວົ້າເຖິງອາຍະຕະນະ. ຄົນເຮົານະ ຈະດີຈະຊົ່ວ ບາບກໍດີ ບຸນກໍດີ ກຸສົນອະກຸສົນທັງຫຼາຍກໍດີ ກໍຂຶ້ນຢູ່ກັບຕາ ຫູ ດັງ ລີ້ນ ກາຍ ໃຈ ນີ້ແຫຼະ ທີ່ເພິ່ນຢາກບອກນະ. ຂຶ້ນຢູ່ກັບຕາ ຫູ ດັງ ລີ້ນ ກາຍ ໃຈ ອັນນີ້ແຫຼະ. ຕາເຫັນຮູບ ຫູໄດ້ຍິນສຽງ ດັງໄດ້ດົມກິ່ນ ລີ້ນໄດ້ຊິມລົດ ກາຍໄດ້ສຳຜັດເຢັນຮ້ອນອ່ອນແຂງ ໃຈໄດ້ນຶກຄິດ. ນີ້ບຸນກໍເກີດຢູ່ກັບອັນນີ້ ບາບກໍເກີດຢູ່ກັບອັນນີ້. ອາສະວະກິເລດຊິເບິດໄປ ຫຼືຊິເກີດຂຶ້ນ ກໍຢູ່ກັບອັນນີ້. ນີ້ພະພຸດທະເຈົ້າເພິ່ນຈຶ່ງເວົ້າໄວ້ເປັນປະຕິດຈະສະມຸບບາດວ່າ ຜັດສະປັດຈະຍາ ນີ້ ຜັດສະປັດຈະຍາເວທະນາ ເວທະນາປັດຈະຍາຕັນຫາ ຕັນຫາປັດຈະຍາອຸປາທານ ອຸປາທານະປັດຈະຍາພະໂວ ພະວະປັດຈະຍາຊາຕິ ຊາຕິປັດຈະຍາຊະລາມະລະນັງ ຊະລາມະລະນັງ ໂສກະປະລິເທວະ ທຸກຂະໂທມະນັດສະ. ເພິ່ນຈະໄລ່ໃຫ້ຟັງວ່າ ຍ້ອນອາໄສຜັດສະຈຶ່ງເກີດເວທະນາ. ຜັດສະຄືຫຍັງ? ຜັດສະຄືຂະບວນການຕາເຫັນຮູບ ເກີດຈັກຂຸວິນຍານ ນີ້ເພິ່ນເອີ້ນຜັດສະ. ຫູໄດ້ຍິນສຽງ ເກີດໂສຕະວິນຍານ, ດັງໄດ້ດົມກິ່ນ ເອີ້ນຄານະວິນຍານ. ນີ້ ລີ້ນໄດ້ຊິມລົດ ເກີດຊິວຫາວິນຍານ. ນີ້ຄືຄວາມຮູ້ແຈ້ງທາງຕາ, ຫູ, ດັງ, ລີ້ນ, ກາຍ, ໃຈ. ເກີດຜັດສະຂຶ້ນມາແລ້ວອີ່ຫຍັງ? ເກີດເວທະນາ ຄືຮູ້ສຶກດີໃຈ, ຮູ້ສຶກສຸກໃຈ, ຮູ້ສຶກທຸກໃຈ. ເກີດເວທະນາຂຶ້ນມາແລ້ວເປັນຈັ່ງໃດບາດນີ້? ເກີດຕັນຫາ ຄືຄວາມເພີດເພີນ, ເພີດເພີນອັນໜຶ່ງຢາກຄອບຄອງ, ເພີດເພີນອັນໜຶ່ງຢາກເອົາອອກ. ນີ້ ອອກຕົນຍາດໂຍມເຮົາ ນີ້ ແຕ່ວ່າເຮົາຈະຕັດສິ່ງເຫຼົ່ານີ້ໄດ້ຈັ່ງໃດ? ໃນທາງການປະພຶດປະຕິບັດ ເພິ່ນຈຶ່ງນ້ອມລົງມາສູ່ທີ່ ເຕສັງ ວູປະສະໂມ ສຸໂຂ ອາໄສສະຕິເປັນເຄື່ອງລະງັບ, ອາໄສສະຕິເປັນເຄື່ອງຈອບ, ເປັນເຄື່ອງສ່ອງ, ເປັນເຄື່ອງເຝົ້າ, ເປັນເຄື່ອງເບິ່ງ, ບໍ່ໃຫ້ເກີດຕັນຫາ, ບໍ່ໃຫ້ເກີດອຸປາທານ ເຂົ້າມາຜູກມັດຈິດໃຈເຮົາ. ນີ້ ເມື່ອມີສະຕິເຂົ້າໄປລະງັບການປຸງການແຕ່ງ ສັງຄະຕະທຳທັງຫຼາຍ ມັນກໍຈະສະຫງົບລົງ, ສະຫງົບລົງ, ສະຫງົບລົງ. ອັນນັ້ນລະ ເຮົາຈຶ່ງຈະໄດ້ຕາຍແທ້ໆ. ສະຫງົບລະງັບເບິດ ຈົນບໍ່ມີອາສະວະກິເລດໃນຈິດໃນໃຈ, ອັນນັ້ນຕາຍອີ່ຫຼີ. ຕາຍແທ້ໆ. ພວກເຮົາປຸຖຸຊົນຄົນທັງຫຼາຍນີ້ ເປັນຕາຍພຽງແຕ່ທາດສີ່ ດິນ ນ້ຳ ລົມ ໄຟ. ນີ້ເໝືອນກັບມື້ອື່ນມື້ຮືນີ້ ເພິ່ນກໍຈະເອົາໄປສະຫຼາຍສະລີລະສັງຂານ. ດິນກໍໄປກັບດິນ, ນ້ຳກໍໄປກັບນ້ຳ, ໄຟກໍໄປກັບໄຟ. ແຕ່ຕົວຈິດຕົວໃຈທີ່ປະກອບດ້ວຍບາບບຸນຄຸນໂທດ, ປະກອບດ້ວຍກຳນັ້ນ ມັນຍັງມີຢູ່. ນີ້ ແຕ່ຖ້າຈິດໃຈຂອງເຮົານະ ມັນເບິດອາສະວະ ນີ້ ບໍ່ມີອາສະວະ, ບໍ່ມີກິເລດ, ບໍ່ມີຕັນຫາ, ບໍ່ມີອຸປາທານ. ອັນນັ້ນເພິ່ນເອີ້ນວ່າພວກຢູ່ເໜືອບາບ, ພວກຢູ່ເໜືອບຸນ. ຕາຍແລ້ວລະຕາຍອີ່ຫຼີ. ບໍ່ມີພົບບໍ່ມີຊາດຕໍ່ໄປ. ເຮົາທັງຫຼາຍຖ້າເຮັດເຖິງໄດ້ຈັ່ງຊີ້ ຈຶ່ງຈະຊື່ວ່າເຮົາທຳທີ່ສຸດແຫ່ງຊີວິດໄດ້. ເຮົາທຳທີ່ສຸດແຫ່ງຊີວິດໄດ້ ຈະບໍ່ເປັນການຕາຍຫຼິ້ນໆ. ຈະເປັນການຕາຍອີ່ຫຼີ ເໝືອນກັບເຫຼົ່າພະອະລະຫັນທີ່ທາດຂັນເພິ່ນກໍດັບສູນໄປ, ອາສະວະກິເລດເພິ່ນກໍເບິດໄປ. ອັນນີ້ຕາຍອີ່ຫຼີ, ຕາຍແທ້ໆ, ຕາຍເບິດເຊື້ອ, ຕາຍເບິດຢາງ. ແຕ່ເຮົາທັງຫຼາຍກໍຄືກັນ, ຖ້າເຮັດໄດ້ແບບນີ້ ຈະເຂົ້າເຖິງຄວາມສຸກທີ່ແທ້ຈິງໃນທາງພຸດທະສາສະໜາ. ອັນນີ້ຈັ່ງວ່າມັນມີຢູ່ໃນບົດສູດ, ແຕ່ຄູບາອາຈານເຮົາເພິ່ນບໍ່ຄ່ອຍໄດ້ນຳມາອະທິບາຍສູ່ຫຼັກການປະພຶດປະຕິບັດໃຫ້ເຮົາຟັງ, ເອົາຕົນຍາດໂຍມ. ບໍ່ວ່າຈະເປັນບົດທີ່ເພິ່ນນຳມາສູດຍ້ອນມົກ, ບໍ່ວ່າຈະເປັນບົດທີ່ຄູບາອາຈານມາສູດມາຕິກາ, ກະລ້ວນແລ້ວແຕ່ເປັນຫຼັກການປະພຶດປະຕິບັດ ເພື່ອທີ່ຈະເຮັດໃຫ້ເຮົານັ້ນຕາຍອີ່ຫຼີ, ບໍ່ແມ່ນຕາຍຫຼິ້ນໆ. ອັນນີ້ຝາກໄວ້ເປັນຂໍ້ຄິດເນາະ ພວກພໍ່ແມ່ຕົນຍາດໂຍມເຮົາ. ເອົາລະເນາະ, ທ້າຍທີ່ສຸດອາດຕະມາພາບກ່າວສິ່ງລະອັນພະລະນ້ອຍ ກໍສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ ກໍຂໍອ້າງເອົາຄຸນພະສີລັດຕະນະໄຕ, ຄຸນສິນຄຸນທຳ, ບຸນກຸສົນທັງຫຼາຍ ທີ່ເຮົາໄດ້ກະທຳມາແລ້ວ ແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດນີ້ ໃຫ້ລວມກັນເປັນເດຊະ ເປັນຕະບະມາປົກປ້ອງຄຸ້ມຄອງ ອອກຕົນຍາດໂຍມ ຄູບາອາຈານ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ແລ້ວກໍດ້ວຍບຸນກຸສົນນີ້ ກໍຂໍໃຫ້ຮອດໃຫ້ເຖິງດວງຈິດວິນຍານຂອງຍາປູ່ ຫາກເພິ່ນຕົກທຸກກໍຂໍໃຫ້ພົ້ນຈາກທຸກ ຫາກມີສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປຕະຫຼອດກາລະນານເທີ້ນ. ສາທຸ.